ຢູ່ໝົດເດ້ນີ້ນະ. ເຂົາຊິເອົາໄມ້ຍາງເຮັດທຸກຄົນ ປູກ. ກາບທັກທາຍສະບາຍດີ ແລະ ກໍສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເຮົາກໍລົງມາວັດລົງມາວາທຸກຄົນເດ້ ຢ່າປ່າເຮົາດົງລະ ເຮົາລົງມາປ່ອນບາດບຸນຫໍເຂົ້າປະດັບດິນທຸກຄົນເດ້ ບຸນງານປະຈຳປີເຮົາ. ບໍ່ແມ່ນປະຈຳປີ ໄດ້ເຮັດຄູ່ປີໄດ໋. ອີເວັນກໍໄດ້ເຮັດຄູ່ປີໄດ໋ບັດນີ້ ງານປະຈຳເດືອນ ເດືອນເກົ້າ. ແຕ່ ເດືອນໜ້າບໍ່ເອົາ ແຕ່ວ່າຈັດກ່ອນໝູ່ໄດ໋ບັດນີ້ໄດ໋ ຈັດກ່ອນ ເພາະວ່າມັນມີຍາຄູທຸກຄົນເລີຍ ເຮົາກໍເລີຍເຮັດກ່ອນໝູ່ເລີຍນະ ເປີດສາກກ່ອນເລີຍ. ນີ້ເນາະ ຄົນກໍເລີ່ມມາຫຼາຍແລ້ວນະທຸກຄົນ ກຳລັງຍັບຍ່ອຍສອຍໆລົງມາ. ແມ່ປູໄຫວ້ພະໄດ້ໄຫນ ໄຫວ້ພະນະ ກຳລັງກຽມພີ່ນ້ອງເອີຍ ກຳລັງມານະ ຄົນກໍຍັງແຍກຍ້າຍກັນຢູ່ ຍັງບໍ່ໄດ້ໂຮມໂຕທຸກຄົນ. ເບິ່ງທ່ານແກ້ວກໍໄປຫາອັດຢູ່ທຸກຄົນ ເຮົາກໍມາງານນີ້ແຫຼະທຸກຄົນ ຄົນກໍເຕັມແລ້ວເນາະ ກຸຕິເຮົາ ສົມວັດນ້ອຍແລ້ວເນາະທຸກຄົນ. ເອົາເບິ່ງຄລິບກໍຢ່າຊິ ເຈົ້າກໍປ້າກໍຢ່ານະ. ນີ້ເນາະທຸກຄົນ ວັດເຮົາກໍຍັງບໍ່ໄດ້ແລ້ວເນາະ ອັນນີ້ກໍຄືຫົວແຈກຫາງ ຍັງບໍ່ໄດ້ແລ້ວ ຫາກໍໄດ້ຮູບຫາງມາ ເປັນຕາຍາວອຸ້ມຄຸ້ມຢູ່ເລີຍນະ ໄມ້ກໍເຮັດແບບນັ້ນກໍເດາະມາແລ້ວທຸກຄົນ ຈັກເຖິງໃຫ້ເລີຍເດາະຈັ່ງໄດ້ແລ້ວທຸກຄົນ ເບິ່ງຍັງທັນໄດ້ແລ້ວເລີຍນະ ແຕ່ກໍຄືຊິບໍ່ເຫິງດອກເນາະທຸກຄົນ ຖ້າມີຜູ້ເຮັດຜູ້ຊ່ອຍກໍຄືຊິແລ້ວໄວຢູ່ນະ. ເພິ່ນເກັ່ງຢູ່ນະທຸກຄົນ ກຳລັງຍັບຍ່ອຍສອຍໆກັນເຂົ້າໄປ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ອາຍຸວັດທະນັງ ເຕ ຊີວິຕັງ ຍານິພານັງ ສະລະນັງ ກັດສາມິ ທຳມັງ ອາຍຸວັດທະນັງ ເຕ ຊີວິຕັງ ຍານິພານັງ ສະລະນັງ ກັດສາມິ ສັງຄັງ ອາຍຸວັດທະນັງ ເຕ ຊີວິຕັງ ຍານິພານັງ ສະລະນັງ ກັດສາມິ ທຸຕິຍາປິ ພຸດທັງ. ຕອນນີ້ເຮົາກໍປ້ອນເປັນທີ່ຮຽບຮ້ອຍແລ້ວເນາະ ເຮົາກໍອອກມາແລ້ວທຸກຄົນ ເຂົາກຳລັງປ້ອນຢູ່ ບັດນີ້ເປັນຮອບຜູ້ຍິງປ້ອນທຸກຄົນ ເພາະວ່າເອົາຜູ້ຊາຍປ້ອນກ່ອນນະ ບັດນີ້ກໍຜູ້ຍິງປ້ອນນະ ຜູ້ຍິງເຂົາກຳລັງປ້ອນຢູ່ນະທຸກຄົນ. ເຮົາກໍປ້ອນແລ້ວ ເຮົາກໍອອກມາ ຖ້າຢູ່ເນາະທຸກຄົນເອີຍ ຖ້າຢ້ານນ້ຳ ຍັງບໍ່ໄດ້ຢ້ານນ້ຳເລີຍ. ຕອນນີ້ກໍເຂົາກຳລັງປ້ອນຢູ່ເນາະ ເຮົາກໍອອກມາແລ້ວ ສ່ວນຫຼາຍຜູ້ຊາຍເຂົາກໍປ້ອນແລ້ວເນາະທຸກຄົນ ເພາະວ່າຜູ້ຊາຍປ້ອນກ່ອນເດ້ ຍັງເຫຼືອແຕ່ຜູ້ຍິງແລ້ວບັດນີ້. ຜູ້ຊາຍເອົາມານັ່ງຖ້າຢູ່ເນາະ ໄປໄດ້ເນາະ. ຕອນນີ້ເພິ່ນກໍແລ້ວແລ້ວນະທຸກຄົນ ກ່ອນບາດເຮົາກໍຊິໄດ້ຂຶ້ນແລ້ວນະ. ຫຼັງຈາກເພິ່ນແລ້ວແລ້ວ ເຮົາກໍຊິໄດ້ຢາດນ້ຳບາດນີ້ທຸກຄົນ. ເຮົາຍັງບໍ່ໄດ້ຂຶ້ນ ເຮົາຍັງຖ້າຢາດນ້ຳຢູ່ນະ. ຕ້ອງເບິ່ງຊຸມເພິ່ນນັ້ນແລ້ວກ່ອນ ເຮົາກໍຊິໄປຢາດນ້ຳ. ຫຼັງຈາກທີ່ເຂົາເຈົ້າປ້ອນແລ້ວ ເຂົາເຈົ້າກໍຊິມານັ່ງຖ້າປ້ອນບາດ ນັ່ງຖ້າ ບໍ່ແມ່ນເດ້ ນັ່ງຖ້າຢາດນ້ຳເນາະທຸກຄົນ. ສ່ວນຫຼາຍເຂົາເຈົ້າຊິມານັ່ງຖ້າຢາດນ້ຳແຖວຮົ່ມໄມ້ນີ້ທຸກຄົນ ແຖວຮົ່ມແຖວເງົານີ້ແຫຼະ ເພາະວ່າຍັງບໍ່ທັນໄດ້ຢາດນ້ຳເດ້ ເຂົາເຈົ້າຍັງຊິເທດສະໜາຢາດນ້ຳອີກເທື່ອໜຶ່ງທຸກຄົນ. ເຂົາເຈົ້າກໍຊິນັ່ງຖ້າແຖວຮົ່ມນີ້ແຫຼະ. ທຸກຄົນ ກ່ອນເຮົາມານັ່ງຖ້າຢາດນ້ຳ ເຮົາກໍມາເບິ່ງກຸຕິນ້ອຍທຸກຄົນ. ປຸຂຶ້ນມາແລ້ວນີ້ກະ ອັນນີ້ສ້າງໄດ້ຫຼາຍປີແລ້ວນະ ເຂົາເຈົ້າຍ້າຍມາທຸກຄົນເອີຍ ຍ້າຍສອງເທື່ອຍ້າຍແລ້ວນີ້ນະ ປຸຂຶ້ນມາແລ້ວທຸກຄົນ ເບິ່ງແຕ່ລະເສົານະ ຕົ້ນໄມ້ເຂົາເຈົ້າເອົາເຮັດ ປຸມັກແຮງທຸກຄົນ ຂຶ້ນມາກິນເລີຍ. ປີນີ້ກໍບໍ່ໄດ້ໃຫຍ່ເດີທຸກຄົນເດີ ສອງຫ້ອງ ຫ້ອງລະແມັດ 50 ປະມານນີ້ແຫຼະທຸກຄົນ. ໂອ້ຍ ນັບກໍໄມ່ໄດ້ ມາເນາະທຸກຄົນ ນັບກໍໄມ່ໄດ້ ມາເລີຍ ຕອນນີ້ເຮົາກຳລັງກຽມຢາດນ້ຳທຸກຄົນເດີ ປ້ອນບາດກໍຍັງບໍ່ແລ້ວຄັກປານໃດນະ ເຂົາເຈົ້າກໍຍັງຊິປ້ອນຢູ່ກໍມີທຸກຄົນ. ທ່ານແກ້ວກໍຢືນຢູ່ຫັ້ນແຫຼະທຸກຄົນ ຢືນຫຼາຍຢູ່ຫັ້ນແຫຼະ. ມີສ່ວນຫຼາຍກໍຊິຢູ່ແຖວນີ້ແຫຼະທຸກຄົນ ສຳລັບຄົນທີ່ປ້ອນແລ້ວ ແລ້ວກໍເອົາມານັ່ງຖ້າຫາຢາດນ້ຳນະ. ອັນນີ້ກໍຊິເປັນກຸຕິເຮົາເນາະທຸກຄົນ ກຸຕິກໍເທົ່າຫຼັງດຽວນີ້ແຫຼະ ທີ່ພະອາໄສຢູ່ກັນ ຄູບາເພິ່ນຢູ່ກໍຢູ່ ສ່ວນຫຼາຍຊິຂຶ້ນໄປນອນຢູ່ເທິງນີ້ເນາະທຸກຄົນ ເພາະວ່າຫົວແຈກຍັງບໍ່ແລ້ວນະ ມີຄູບາເພິ່ນຍັງຢູ່ຫັ້ນເນາະທຸກຄົນ. ເພາະວ່າມັນເປັນວັດບ້ານນ້ອຍ ຍັງບໍ່ທັນແລ້ວ ທັນໂທໄປເລື້ອຍໆນະ ແຕ່ກະພໍໄດ້ຢູ່ນະ. ອໍ ທຸກຄົນເອີຍ ປຸກິນຢູ່ໝົດແລ້ວນີ້ນະ ເຂົາຊິເອົາມາຍ່າງເຮັດທຸກຄົນເອີຍ ປຸກໍເລີຍມາກິນນີ້ນະ ໂອ້ ມີໄດ້ເຮັດແນວນີ້ທຸກຄົນ ປຸກິນ. ແຖວເທິງນີ້ກໍປຸກິນຫຼາຍຢູ່ນະທຸກຄົນ. ນີ້ເຂົາເຈົ້າກໍຜູ້ມານັ່ງຢູ່ທາງຫຼັງພີ້ກໍມີນະທຸກຄົນ. ກຽມຖ້າຢາດນ້ຳທຸກຄົນເອີຍ ມັນຍັງບໍ່ແລ້ວນະ. ເຂົາເຈົ້າຂຶ້ນມາແຕ່ຫໍພະພູມທຸກຄົນ ທີ່ເຫັນຫຼັງຂຶ້ນມານີ້ກໍເຂົາເຈົ້າຂຶ້ນມາແຕ່ຫໍພະພູມ ຫໍພະພູມນະ. ຈັນຫອມຈອມນີ້ນະ ເຈົ້າເປັນຫຍັງຄືໄປກຽມຕໍ່ຍອດຢາດນ້ຳອີກເທື່ອໜຶ່ງທຸກຄົນເອີຍ. ເຫັນສາວກົງສີກໍມາ ສາວກົງສີກໍມາ ສາວເດັ່ນເນາະ. ອັນນັ້ນທຸກຄົນ ເຮົາກຳລັງມີໄດ້ຫຼາຍນະ ກຳລັງນັ່ງຖ້າຢາດນ້ຳທຸກຄົນ ຖ້າແຕ່ເຫິງຍັງບໍ່ໄດ້ຢາດຢູ່ນະ. ຄູບາເພິ່ນກຳລັງຕໍ່ຍອດຢູ່ນະທຸກຄົນ ເຂົາເຈົ້າຊິນັ່ງແອ່ນຢູ່ທຸກຄົນ ຊິນັ່ງຖ້າຢູ່ຮົ່ມໄມ້ຮົ່ມຕອກນີ້ນະ ແຕ່ລະຄົນຢູ່ຕາມຮົ່ມນີ້ທຸກຄົນ. ຕອນນີ້ມັນກໍສວາຍແລ້ວເນາະ ແດດກໍເລີ່ມອອກລະ. ເຂົາເຈົ້າກໍຢາດນ້ຳແລ້ວບັດນີ້ທຸກຄົນ ຜູ້ເມີກໍມີເດ້ ເຂົາແລ້ວເຂົາເມີກ່ອນແລ້ວນະທຸກຄົນ ຢາດນ້ຳກໍຜູ້ຢາດກ່ອນ ຜູ້ຢາດຫຼັງກໍມີທຸກຄົນ ແຕ່ຄູບາມັນຍັງທັນໄດ້ເທດໄດ້ຢາດເດີທຸກຄົນ ໃຫ້ມັນສວາຍແລ້ວເນາະທຸກຄົນ. ແຕ່ລະຄົນກໍມີວຽກມີການ ເຮົາກໍເລີຍຢາດໄປກ່ອນເລີຍຊະ ເຈົ້າຢາດກ່ອນ ຂຶ້ນໄປເລີຍນະທຸກຄົນ ເຂົາເຈົ້າກໍມີນະຜູ້ຂຶ້ນ. ເຮົາບໍ່ທຳບຸນໄວ້ກໍບໍ່ໄດ້ ເຮັດບຸນນີ້ ເຈົ້າກໍພາກັນຫຼັ່ງເມືອແລ້ວບັດນີ້. ອ້າວ ເບິດຜູ້ທຸກຄົນ ຜູ້ມີສິດມີຫາກໍແລ້ວແຕ່. ເຂົາເຈົ້າຫຼັ່ງເມືອແລ້ວບັດນີ້ ບໍ່ໄດ້ບັດບໍ່ໄດ້ແບນ ເຮົາກໍຊິເມືອແລ້ວບັດນີ້ ຜູ້ນ້ອຍ ເພາະວ່າແລ້ວແລ້ວຍັງ ນ້ຳໄຫຼເທື່ອໜ້ອຍກໍຍັງຫຼາຍ ຄືບໍ່ ຫຼາຍເທື່ອໄຫຼເຂົ້າ ຕອນນີ້ ມັນໜັກຫຼາຍ. ທ່ານແກ້ວເພິ່ນກະກຳລັງມາແລ້ວເນາະ. ອ້າວ ເມືອແລ້ວບໍ່ບັດນີ້ນະ? ແລ້ວ ແລ້ວ ແລ້ວເນາະ ຜູ້ເລັກຜູ້ນ້ອຍ ກັບເນາະ ມີຍາມດຽວນີ້ນະ ມີຍາມດຽວ ບຸນເຂົ້າບໍ່ດັບກິນ. ທຸກຄົນ ຕອນນີ້ເຮົາກໍກຳລັງກັບຄືນໄປແລ້ວເນາະບັດນີ້ ຫຼັງຈາກທີ່ເຮົາປ້ອນບາດປ້ອນໄປແລ້ວ ເຮົາກໍຢາດນ້ຳ ເຮົາກໍຂຶ້ນມາເລີຍນະ ຢູ່ທ່າພຸ້ນເລີຍນະ. ເຮົາກໍຊິໄດ້ກັບຄືນແລ້ວບັດນີ້ ມັນສວາຍແລ້ວບັດນີ້ ເຮົາກໍເມືອໄປຫາເຮັດວຽກເຮັດການກ່ອນບັດນີ້ນະ ໜ້າມັນລະຈັ່ງລົງໃໝ່. ທຸກຄົນເອີຍ ຕອນນີ້ເຮົາກໍຂຶ້ນມາຮອດເຮືອນຮອດຊານແລ້ວເນາະ ປະໂຫຼປະເຫຼຂຶ້ນມາຮອດເຮືອນແລ້ວບັດນີ້. ເຮົາກໍຊິໄດ້ໄປຫາເຮັດວຽກເຮັດການກ່ອນບັດນີ້ນະທຸກຄົນ. ເຂົາເຈົ້າກໍແຍກຍ້າຍກັນຂຶ້ນມາແລ້ວ ຂຶ້ນມາໝົດແລ້ວນະ ຢູ່ວັດຫັ້ນນະທຸກຄົນ. ຍັງເຫຼືອແຕ່ຊຸມເຂົາເຮັດຈັງຫັນທຸກຄົນ. ເຮົາກໍເລີຍຂຶ້ນມາກ່ອນຊະ ເຮົາບໍ່ໄດ້ຈັງຫັນນຳເຂົາເດ້. ເຮົາກໍໄປຫາເຮັດວຽກເຮັດການກ່ອນບັດນີ້ນະ. ຄລິບນີ້ເຮົາກໍຊິໄດ້ລ່ຳລາຜູ້ຊົມໄປສ່ຳນີ້ແລ້ວເນາະ. ຄລິບໜ້າກໍພໍ້ກັນໃໝ່. ຄລິບໜ້າຊິເປັນຂຶ້ນປ່າຂຶ້ນດົງເນາະທຸກຄົນເອີຍ. ມື້ນີ້ກໍເຮົາລົງວັດລົງວາ ບາງທີມື້ອື່ນຢ້ານຊິໄດ້ຂຶ້ນດົງໄປແລ້ວທຸກຄົນເອີຍ. ລໍລຸ້ນນຳກັນວ່າເຮົາຊິໄປທາງໃດມື້ອື່ນເນາະ. ມື້ນີ້ກະຊິຂໍຈົບຄລິບໄວ້ພຽງເທົ່ານີ້ເນາະ. ຂອບໃຈຜູ້ຕິດຕາມ ແລະ ຮັບຊົມເຮົາແຕ່ຕົ້ນຈົນຈົບຄລິບເນາະ. ຂໍຂອບໃຈ. ຝາກກົດໄລ ກົດແຊ ກົດ Subscribe ໃຫ້ແດ່ເດີ. ໄປກ່ອນ.